ສະບາຍດີທຸກຄົນເນາະ, ຕອນນີ້ 10 ໂມງເຄິ່ງທຸກຄົນ, 4 ທຸ່ມເຄິ່ງ ແລ້ວຝົນຕົກລົງມາບັກແຮງທຸກຄົນ. ຝົນຕົກມາບັກແຮງ ຈັກໜ້ອຍຝົນເອື້ອນໜ້ອຍໜຶ່ງເນາະ, ອາລີກັບໝູ່ຊິອອກໄປໄຕ່ຂຽດໄຕ່ອຶ່ງເນາະທຸກຄົນເນາະ, ເພາະວ່າອັນນີ້ຈະເປັນຝົນແລກຂອງປີເນາະ, ບໍ່ແນ່ໃຈວ່າຊິມີກົບມີຂຽດມີອຶ່ງອອກມາຫຼາຍບໍ່. ເປັນຈັ່ງໃດກໍໄປລຸ້ນເບິ່ງນຳກັນ, ແຕ່ວ່າຕອນນີ້ໝູ່ອາລີລາວນອນຖ້າແລ້ວເນາະ, ແຕ່ວ່າຈັກໜ້ອຍອາລີຊິປຸກລາວເນາະ. ໂອ້ ວ້າວ ແຈຕູມາເຕ. ໂອ້ຍ ຫຼັບໄດ້ຫຼັບດີເນາະ. ເຈີໂຕໜຶ່ງແລ້ວເນາະ, ຂຽດນ້ອຍ. ພຸ້ນ ອ້າວ ນີ້ໆ ໂຕນັ້ນນະ, ພຸ້ນ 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 ເຫັນບໍ່? ນີ້ ໂຕນັ້ນນະ ເຫັນບໍ່? ນ້ອຍ ໂຕນັ້ນໃຫຍ່ຊະບໍ? ໂອ້ ປະທານໂບນີ້ມັນສາຍລ່າຂຽດເນາະ, ມົບບາດດຽວຊັ້ນລຽບຮ້ອຍ ໃສ່ຂ້ອງເລີຍ. ໂຕນ້ອຍກໍບໍ່ເອົາອີກເພິ່ນນະ, ຄົນຂອງແທ້ເນາະ, ບັກຫຼາຍທຸກຄົນ. ພຸ້ນ ປໍ ເບິ່ງກຳລັງຮ້ອງ ອອບແອບ ອອບແອບ ອອບແອບຢູ່. ປະທານໂບເພິ່ນກຳລັງຍ່າງໄປເນາະ. ເຮົາລາວໝັ້ນໃຈນະ ສາຍນີ້ນະ. ເອົາໄປແລ້ວນະ. ປໍ ຝົນຕົກຍ່ອຍໆແບບນີ້ມັນຍັງລັກເສີຍເນາະ. ປໍ ພຸ້ນ ໂຕນັ້ນອຶ້ງລຶ້ງເລີຍ. ປະທານໂບເພິ່ນ ປໍ ສາຍຕາແບບແຫຼມຄົມຂະໜາດ. ເອົ້າ ກ້ອງມົວເລີຍຊ້ຳບັດນີ້. ໂອ້ຍເນາະ ມັນຖືກເລນແລ້ວຝົນນີ້ນະ. ມາບ ລຽບຮ້ອຍເພິ່ນເຮັດ. ໂຕໃຫຍ່ອະ ໂຕໃຫຍ່ບໍ່? ອໍ ໃຫຍ່ຢູ່ເນາະ. ໂອເຄ ໂອເຄ. ຕອນນີ້ທຸກຄົນ ເຮົາຈະຍ່າງໄປຟາກນັ້ນເນາະ ໄປນາ ເພາະວ່ານາມັນມີສອງຟາກເນາະ. ອັນໝູ່ອາລີເຫັນລາວ ມັນເຫັນຢູ່ຟາກນັ້ນ ເຫັນຢູ່ຟາກນັ້ນ ລາວໄລ່ ລາວມັນຂຶ້ນມາທາງນີ້ເນາະ, ຂຶ້ນມາທາງນີ້ແລ້ວມັນເຈີຄົນ ເຈີຄົນອີກຕື່ມຜູ້ໜຶ່ງ. ລາວບໍ່ແນ່ໃຈວ່າເຫັນຫັ້ນມັນໄປທາງໃດເລີຍເນາະ, ເພາະວ່າຕອນລາວໄປຫັ້ນຝົນຍັງບໍ່ທັນຕົກ, ມັນເປັນແບບສຽງດັງກອບແກບ ກອບແກບ ກອບແກບ, ລາວຍ່າງລາວບໍ່ທັນມັນເນາະ, ມັນແລ່ນກ່ອນ. ໂອເຄເນາະ, ຕອນນີ້ອາລີກັບໝູ່ກຳລັງຊິຂ້າມໄປຟາກນັ້ນ. ເປັນແນວໃດກໍລຸ້ນເບິ່ງນຳກັນພີ່ນ້ອງ, ຕິດຕາມເບິ່ງນຳກັນເນາະ. ໄຕ່ກົບໄຕ່ຂຽດກໍຢ່າເນາະ, ແຕ່ວ່າເຮົາຊິເນັ້ນແບບວ່າໄປການອັນເຫັນຫັ້ນ. ອາລີວ່າຝົນຕົກແລ້ວ ຄັນມັນເຊົາແລ້ວນີ້ ມັນອອກມາແນ່ນອນເນາະ, ແນວໃດມັນກໍອອກມາ ເພາະວ່າມັນເລາະກິນກົບກິນຂຽດແຖວກາງນາຊີ້ນະ. ແລ້ວແຖວນັ້ນມັນຈະເປັນແຄມປ່າເລີຍທຸກຄົນ, ເປັນແຄມປ່າໃຫຍ່ເນາະ. ທຸກຄົນ ອາລີເຫັນອຶ່ງໂຕໜຶ່ງເນາະ, ເຫັນອຶ່ງເນາະ ແສງໃຫຍ່, ຄິດວ່າແມ່ນກົບເນາະ ທຳອິດເນາະ. ອາລີເຮັດສຽງກົບໃສ່ມັນ. ພຸ້ນ ຂຽດໂຕນັ້ນໂຕໜຶ່ງ ນີ້ຢູ່ເທິງນີ້ ເຫັນບໍ່ ເຫັນບໍ່ ນີ້ ເຫັນບໍ່ ເຫັນແສງບໍ່? ບາງຄົນນີ້ບໍ່ຮູ້ໄດ້ວ່າແສງກົບແສງຂຽດເປັນແນວໃດເນາະ. ໂດຍສະເພາະແມ່ນຄົນຢູ່ໃນເມືອງພີ່ນ້ອງ ບໍ່ຮູ້ຈັກ. ອອກໂຕ ດຽວໆໆ ຢ່າຟ້າວ ຢ່າຟ້າວ ຢ່າຟ້າວ. ເອົາແລ້ວ ໄປແລ້ວ. ອຶ່ງອະ ຖ້າແມ່ນອຶ່ງແສງສີແດງ ແທ້ນະ. ອັນນີ້ກໍມາເຈີຢູ່ນີ້ໂຕໜຶ່ງທຸກຄົນ, ໂຕເບິ່ມເທິມເລີຍ, ໜ້າຈະໃຊ່ກົບອະນະ. ຜົມຈະຄ່ອຍໆຍ່ອງເຂົ້າໄປ ແລ້ວກໍເອົາທຳຝ່າມືງອມເຂົ້າໄປເລີຍຄັບ. ຕອນນີ້ຖ້າລໍຊ້າອີກນິດໜຶ່ງໜ້າຈະໄມ່ໄດ້ມັນລະ. ມັນກະໂດດເປັນເດີ້. ທຸກຄົນ ຕອນນີ້ຝົນກຳລັງຕົກແຮງເນາະ, ແຕ່ວ່າອາລີມາເຈີກົບຢູ່ນີ້ໂຕໜຶ່ງທຸກຄົນ. ກົບເນາະ ແລ່ນເຂົ້າຮູນີ້. ເຫັນບໍ່? ເຕັມຮູເອດເລດເລີຍ. ໂອ້ ວ້າວ ເຕັມຮູເອດເລດເລີຍພີ່ນ້ອງ. ໂອ້ໂຫ ໂອເຄເນາະ, ດຽວອາລີຈະໃຊ້ໄມ້ໂຕນີ້ຂຸດກ່ອນທຸກຄົນ. ໄມ້ໄປໃສແລ້ວວະ? ນີ້ ອາລີໃຊ້ໄມ້ໂຕນີ້ເນາະ. ແມງເມົາກໍກຳລັງອອກທຸກຄົນ, ແຕ່ຕອນນີ້ໂທລະສັບປຽກໝົດແລ້ວ. ອາລີຂໍອະນຸຍາດວາງກ້ອງແລ້ວກະຂຸດກ່ອນເນາະ. ອາລີຈະບໍ່ໄດ້ ຈະບໍ່ໄດ້ຖ່າຍ ເພາະວ່າກ້ອງມັນປຽກເນາະ. ດຽວລຸ້ນເບິ່ງນຳກັນວ່າອາລີຊິໄດ້ໂຕໃຫຍ່ບໍ່ຫັ້ນນະ. ດຽວອາລີຄ່ອຍຖ່າຍຕາມຫຼັງເດີ. ໂອ້ ວ້າວເລີຍ ໄດ້ຄວາມຫຼາຍເນາະ ປະທານໂບ. ສຸດຍອດ ໄດ້ອຶ່ງໂຕໜຶ່ງເນາະ. ໃສ່ເນາະ ອຶ່ງນະເນາະ ໄດ້ອຶ່ງໂຕໜຶ່ງເນາະ. ວ້າວ ຄົນທີ່ຫາກິນໝານຂະໜາດນີ້ ไม่มีใครเอานะ ໂອເຄທຸກຄົນ ຕອນນີ້ອາລີກັບໝູ່ກໍມາຮອດຕູບແລ້ວເນາະ ເພາະວ່າຝົນຕົກບໍ່ຢຸດບໍ່ເຊົາເລີຍ. ຕອນນີ້ແຮງຕົກແຮງຂຶ້ນມາຕື່ມເນາະ ອາລີກັບໝູ່ກໍເລີຍກັບມາກ່ອນເນາະ ຢ້ານບໍ່ສະບາຍເນາະ. ຕອນນີ້ກໍ 12 ໂມງເຄິ່ງລະ 12 ໂມງເຄິ່ງ ເຮົາກັບມາອາບນ້ຳລຽບຮ້ອຍຫຍັງລະ ກຳລັງຊິກຽມນອນເນາະ. ແຕ່ວ່າຖ້າຕົກບໍ່ເຊົາເນາະ ປະມານ 1 ໂມງ 2 ໂມງ ອາລີກັບໝູ່ກໍຊິອອກໄປອີກ. ໜ້າຈະມີກົບກັບອຶ່ງອອກມາເນາະ ຕອນນັ້ນເນາະ. ເປັນແນວໃດກໍຕິດຕາມມານຳກັນ. ເມື່ອກີ້ອາລີໄປບໍ່ໄດ້ເຈີເຫງັນທຸກຄົນ ແຕ່ວ່າເຈີແມວໂຕໜຶ່ງເນາະ ສີເຫຼືອງເນາະ ມັນແລ່ນເຂົ້າປ່າໄປແລ້ວ. ແຕ່ວ່າເຫງັນນີ້ເອົາໄວ້ມື້ໜ້າ ຫຼືວ່າມື້ອື່ນເນາະທຸກຄົນ. ຄັນວ່າຝົນຕົກເຊົາແບບນີ້ແລ້ວ ມັນມັກຈະໂລະອັນນັ້ນເນາະ. ມື້ອື່ນອາລີກັບໝູ່ຈະພາທຸກຄົນໄປໄຕ່ຢູ່ອັນໄຮ່ລົກເຂົາເຈົ້າ ຫາກະຈູດແລ້ວເນາະທຸກຄົນເນາະ. ໄປເບິ່ງນຳກັນວ່າຊິມີຫຼາຍບໍ່. ໂອເຄເນາະ ດຽວມື້ນີ້ອາລີຂໍນອນກ່ອນລະ ດຽວຕາຄືແບບວ່າຢາກນອນແຮງລະ. ນອນຫຼັບຝັນດີເດີທຸກຄົນ ສະບາຍດີເນາະ.